morning ຄຸນຜູ້ຊົມ ທັກທາຍສະບາຍດີຍາມເຊົ້າເນາະ ຈາກປະເທດອອສເຕຣເລຍ. ມື້ນີ້ເຮົາກະສອງຄົນພ້ອມດ້ວຍຄຸນສາມີເນາະ ຈະມາຕັກບາດເລີກມົງຄຸນເນາະ ຢູ່ບ້ານ. ຢູ່ໃສສາມີຄືບໍ່ເຫັນ ເຫັນແຕ່ເມຍ? ປິດກ້ອງ ກ້ອງໜ້ານີ້ເນາະ ຄຸນສາມີເປັນຜູ້ຈັບກ້ອງໃຫ້. ຄຸນສາມີເປັນຄົນພາກແມ້. ມື້ນີ້ເຮົາມາຕັກໃສ່ບາດເລີກມົງຄຸນບ້ານໃຜ? ທ່ານຜູ້ຊົມ ມື້ນີ້ມາຕັກບາດຢູ່ເຮືອນຄົນຮັກຄົນແພງເນາະ ເອື້ອຍສຸລິນາ ເພິ່ນເຮັດບຸນໃຫ້ແມ່ເພິ່ນເນາະ ແມ່ເພິ່ນໄດ້ລົ້ມຫາຍຕາຍຈາກໄປແລ້ວ ອາຍຸ 90 ກວ່າປີ. ມື້ນີ້ເປັນມື້ທຳບຸນອຸທິດໄປເຖິງດວງວິນຍານຂອງຍາແມ່ປິ່ນຄຳ ສິມມາລະວົງເນາະ. ເກືອບ 100 ປີເນາະ ຕາລິງເນາະ. ຖ້າເພິ່ນຕົກທຸກ ຂໍໃຫ້ພົ້ນຈາກທຸກ, ຄັນເພິ່ນເຖິງສຸກແລ້ວ ຂໍໃຫ້ເພິ່ນສຸກຕະຫຼອດໄປ ຕະຫຼອດການເຂົ້າສູ່ນິບພານເດີ. ນີ້ ຕອນນີ້ກໍເປັນພາບບັນຍາກາດເນາະ ພັນລະຍາເພິ່ນກຳລັງ walking ເນາະ ຍ່າງໄປ ຍ່າງໄວຍັງບໍ່ທັນໄດ້ຄືເກົ່າ. ມື້ນີ້ກໍອາກາດດີເນາະ ລັກກີ້. ອາກາດດີຫຼາຍ ແບບບໍ່ໜາວບໍ່ຮ້ອນ ແບບແດດອຸ່ນໆ. ຖືວ່າຍາແມ່ເພິ່ນເປັນຄົນມີບຸນເດ້ນີ້ ອາກາດດີ. ດຽວສາທຸເພິ່ນກຳລັງມາ. ລົງຕາທຽມບໍ່? ລົງຕາທຽມບໍ່? ແມ່ນນະ? ບໍ່ແມ່ນ. ບໍ່ແມ່ນນະ? ບໍ່ແມ່ນ. ໂອເຄ ເອົາ ບາຍບາຍ. ໂອເຄ ບາຍບາຍຄຸນຜູ້ຊົມ ບາຍບາຍ.